ມື້ນີ້ເຮົາກໍຈະມາແນະນຳການຕັ້ງຄ່າ User and Role ເນາະ ແລະ ໃນການຕັ້ງຄ່າ User and Role ມັນແມ່ນຫຍັງ? ເຮົາຈະອະທິບາຍໃຫ້ເຂົ້າໃຈງ່າຍໆເລີຍ ກໍຄືການຕັ້ງຄ່າ User ກໍແມ່ນການຕັ້ງຄ່າບັນຊີຜູ້ໃຊ້ໃນການນຳໃຊ້ລະບົບ. ໂດຍທີ່ກ່ອນຈະຕັ້ງຄ່າບັນຊີຜູ້ໃຊ້ນັ້ນ ເຮົາກໍຕ້ອງມາຕັ້ງຄ່າ Role ກ່ອນ ກໍຄືການກຳນົດສິດໃນການນຳໃຊ້ຂອງແຕ່ລະ User ນັ້ນ. ແລ້ວການຕັ້ງຄ່າ User ນີ້ມັນດີແນວໃດ? ກໍຄືການຕັ້ງຄ່າ User ແຍກກັນ ມັນຈະຊ່ວຍໃຫ້ລະບົບມີຄວາມປອດໄພສູງຂຶ້ນ ແລ້ວກະແຕ່ລະລະບົບ User ຈະມີການກຳນົດສິດໃນການເຂົ້າເຖິງທີ່ຕ່າງກັນໃຫ້ແຕ່ລະ User ຕາມຄວາມເໝາະສົມ. ຫຼຸດຜ່ອນການລະເມີດຂໍ້ມູນ, ການຈັດການງ່າຍ ແລ້ວກະສາມາດປັບແຕ່ງໄດ້ຕາມຄວາມຕ້ອງການຂອງແຕ່ລະຜູ້ໃຊ້ເລີຍ. ຕົວຢ່າງເນາະ ກໍຄືແອດມິນ ຫຼືວ່າຜູ້ເບິ່ງແຍງລະບົບ ຈະມີສິດເຕັມທີ່ເລີຍ ແລ້ວກະສາມາດອອກ User ໃໝ່ໃຫ້ແຕ່ລະຄົນໄດ້. ຕົວຢ່າງ ອາດຈະອອກ User ໃຫ້ຫົວໜ້າເຊວບໍ ຫົວໜ້າເຊວກໍອາດຈະເຫັນພຽງແຕ່ຂໍ້ມູນຂອງພະນັກງານ ແລ້ວກະຟັງຊັນ Activity ທີ່ໄວ້ຕິດຕາມພະນັກງານພາກສະໜາມເທົ່ານັ້ນ ໂດຍທີ່ຈະບໍ່ໄດ້ເຫັນເງິນເດືອນ ກໍເພື່ອປ້ອງກັນການປ່ຽນແປງການຕັ້ງຄ່າລະບົບ. ເມື່ອເກີດມີຂໍ້ຜິດພາດຂຶ້ນມາ ເຮົາກໍສາມາດນຳໄດ້ວ່າເປັນຍ້ອນ User ໃດ. ແລະ ຕໍ່ໄປເຮົາຈະພາເຂົ້າໄປເບິ່ງເລີຍວ່າມັນມີໜ້າຕາເປັນແນວໃດ ແລ້ວກະເຊັດອັບແນວໃດເນາະ. ຕໍ່ໄປເຮົາເຂົ້າມາທີ່ລະບົບຂອງເຮົາແລ້ວ ເຮົາກໍເລື່ອນລົງມາເຂົ້າທີ່ບ່ອນ Setting ນີ້ Setting ແລ້ວເຮົາກໍຈະເຫັນຄຳວ່າ User ແລ້ວກະ Role ໂຕນີ້. ກ່ອນທີ່ເຮົາຈະຕັ້ງ User ເຮົາຕ້ອງໄປກຳນົດສິດໃນການໃຊ້ກ່ອນ ກໍຄືຈະເຂົ້າໄປຕັ້ງຄ່າໂຕ Role ນີ້ກ່ອນເລີຍ. ຄລິກເຂົ້າໄປ ມັນກໍຈະເປັນໜ້າຕາແບບນີ້. ຖ້າວ່າເຮົາໄດ້ມີການຕັ້ງຫຼາຍໆສິດໃນການໃຊ້ແລ້ວ ມັນກໍຈະເປັນແບບນີ້. ເຮົາສາມາດແກ້ໄຂໄດ້ ແລ້ວກໍລົບໄດ້. ແຕ່ວ່າ User Admin ນີ້ແມ່ນບໍ່ສາມາດເຮັດຫຍັງໄດ້ ເພາະວ່າຈະເປັນ User ຫຼັກເລີຍ. ແລ້ວເຮົາຈະເຂົ້າມາຕັ້ງ ກໍຄືເຂົ້າມາທີ່ Add New Add New ແລ້ວກໍໃສ່ຊື່ ໃສ່ຊື່ເລີຍ ອາດຈະໃສ່ວ່າເປັນຫົວໜ້າເຊວບໍ ຫົວໜ້າພະນັກງານຂາຍ ປະມານນີ້. ແລ້ວກໍກຳນົດສິດເລີຍ ກໍຄືໃນນີ້ແມ່ນເຮົາຢາກໃຫ້ເຂົາເຈົ້າເຮັດຫຍັງໄດ້ແດ່ ເຮົາກໍຄລິກໃສ່ເລີຍ. ໂຕນີ້ມັນຈະມີທຸກໆຟັງຊັນທີ່ມີຢູ່ໃນລະບົບເລີຍ. ເຮົາສາມາດກຳນົດໄດ້ວ່າຢາກໃຫ້ເຂົາເຈົ້າເຮັດຫຍັງໄດ້ແດ່. ກໍຄືໂຕໃນແດັຊບອດນີ້ ເຮົາຢາກໃຫ້ເຂົາເຈົ້າອ່ານໄດ້ບໍ່ ໂນ້ດໄດ້ບໍ່ ແບບນີ້. ຊູເປີສະຕາເດ ອ່ານໄດ້ ແບບນີ້ເລີຍ. ຄລິກໃສ່ ຄລິກໃສ່ທຸກຂໍ້ກຳນົດທີ່ເຮົາຢາກໃຫ້ເຂົາເຈົ້າເຮັດໄດ້. ໃນເຊັດອັບກໍຄືກັນ ແບບນີ້ເລີຍ. ຖ້າວ່າເຮົາຄລິກໃສ່ແລ້ວໝົດແລ້ວ ເຮົາກໍກົດເຊບແບບນີ້ ມັນກໍຈະຂຶ້ນມາໃຫ້ເປັນແບບນີ້ ເປັນຫົວໜ້າພະນັກງານຂາຍ. ຖ້າວ່າເຮົາຢາກເພີ່ມ ເຮົາກໍມາແກ້ໄຂບ່ອນນີ້. ກໍສຳເລັດສຳລັບການໂຕຕັ້ງຄ່າໂລນເນາະ. ຕໍ່ໄປຈະເປັນການອອກຢູເຊີ ເຂົ້າໄປທີ່ຢູເຊີນີ້ ກໍຄືໃນນີ້ຈະມີສອງຢູເຊີແລ້ວ ຈະມີໂຕພະແນກການເງິນ ແລ້ວກະຢູເຊີຫຼັກ. ເຂົ້າໄປ ເຮົາຈະເຂົ້າເປັນ Add New ແລ້ວກໍໃສ່ຊື່ ອາດຈະໃສ່ເປັນຊື່ຜູ້ຮັບຜິດຊອບກໍໄດ້ ຫຼືວ່າເປັນຊື່ຂອງພະແນກກໍໄດ້. ໃສ່ພະແນກຂາຍ ແບບນີ້. ໃສ່ ໂຕນີ້ແມ່ນຈະເລືອກເພດເນາະ ເປັນເພດເມວບໍ ຟີເມວບໍ ເລືອກເອົາຕາມໃຈເລີຍ. ແລ້ວກໍໃສ່ເບີ ເບີອາດຈະເປັນ ໃສ່ເບີຂອງຜູ້ທີ່ເຮົາຈະຕັ້ງໃຫ້ ແລ້ວກໍໃສ່ພາສເວີດ ພາສເວີດແລ້ວແຕ່ເລີຍ. ພາສເວີດແມ່ນຈະຕ້ອງໄດ້ແປດໂຕຂຶ້ນໄປ ມັນຈຶ່ງຈະສາມາດຕັ້ງໄດ້ເປັນພາສເວີດນີ້. ແລ້ວກໍມາເລືອກໂຕໂລນທີ່ເຮົາຕັ້ງໄວ້ເມື່ອກີ້ນີ້ ໂຕການກຳນົດສິດໃນການ ກໍຄືເຮົາຕັ້ງໄວ້ເມື່ອກີ້ນີ້ຈະເປັນຫົວໜ້າພະນັກງານຂາຍ ແລ້ວດີພາດເມັນນີ້ກໍມັນຈະເລືອກເປັນເຊວ ໂຕນີ້ມັນຈະເລືອກເປັນແຕ່ລະສາຂາທີ່ເຮົາມີເລີຍ. ແລ້ວຖ້າເຮົາຄລິກໃສ່ບ່ອນແອັກທີບບ່ອນນີ້ ແມ່ນຢູເຊີນີ້ແມ່ນຈະສາມາດນຳໃຊ້ໄດ້ເລີຍ ຈະແອັກທີບເລີຍ. ແລະ ບ່ອນ Hide all salary on payroll ນີ້ແມ່ນ ຖ້າເຮົາບໍ່ຢາກໃຫ້ຢູເຊີນີ້ເຫັນໃນຟັງຊັນເພໂລ ເຮົາກໍພຽງແຕ່ຄລິກໃສ່ ຟັງຊັນເພໂລນະ ກໍຈະມີກ່ຽວກັບແບບເງິນເດືອນບໍ ການເຈເນີເຣດເງິນເດືອນຫຍັງຕ່າງໆ. ເຮົາຄລິກໃສ່ແບບນີ້ ເຂົາເຈົ້າກໍຈະບໍ່ສາມາດເຫັນໂຕຢູ່ໃນຟັງຊັນເພໂລໄດ້. ແລ້ວກໍກົດເຊບແບບນີ້ ມັນກໍຈະຂຶ້ນໃຫ້. ແລ້ວເຮົາກໍພຽງແຕ່ເອົາຢູເຊີນີ້ ເອີຍ ເອົາຢູເຊີເນມນີ້ ແລ້ວກະຢູເຊີເນມນີ້ ແລ້ວກະລະຫັດ ແລ້ວກະໂຄດ ມັນຈະເປັນໂຕເກົ່າ ໂຕຕາມນີ້ເລີຍ. ກໍຈະໝົດສຳລັບໂຕການຕັ້ງຄ່າ User and Role ໂຕນີ້. ຖ້າເຮົາມີຟັງຊັນໂຕໃດທີ່ຈະມາແນະນຳຕື່ມ ດຽວເຮົາຈະມາອັບເດດອີກເທື່ອໜຶ່ງເດີ້. ຂອບໃຈ.